ຄືມັນກະພໍກະເຫຼືອແທ້ ພໍ່ຂ້ອຍພິການຢູ່ລົດຫັ້ນນະ ຈະພາໄປໃສດຽວນີ້ນະຮະ? ກຳລັງເປັນກະແສຢູ່ໃນສັງຄົມໂຊຊຽວ ເມື່ອນັກທ່ອງທ່ຽວລາວໄປທ່ຽວຢູ່ປະເທດໄທ ແລ້ວໄປຈອດລົດຢູ່ບ່ອນຈອດຄົນພິການ ເຮັດໃຫ້ຄົນໄທຄົນໜຶ່ງມາເຫັນຄົນລາວຈອດລົດຢູ່ບ່ອນຈອດຄົນພິການ ຄົນໄທຄົນນັ້ນກໍເລີຍມາຕໍ່ວ່າດ່າໃຫ້ຄົນລາວ ວ່າໄປຈອດຢູ່ໃນທີ່ທີ່ເຂົາໃຫ້ຈອດສະເພາະຄົນພິການ. ເລື່ອງລາວຊິເປັນຢ່າງໃດນັ້ນ ໄປເບິ່ງຄລິບເພິ່ນກ່ອນເລີຍທຸກຄົນ ແລ້ວຈັ່ງມາອະທິບາຍໃຫ້ຟັງຕື່ມຕາມຫຼັງ. ໄປເບິ່ງກັນເລີຍ. ລົດຂ້ອຍຈອດຢູ່ບ່ອນຈອດລົດຄົນພິການ ເຊິ່ງໃນລົດນະ ນ້າຂ້ອຍລາວພິການ ລາວຍ່າງບໍ່ໄດ້ ຂ້ອຍພາລາວມາຕໍ່ປຶ້ມ ລາວເປັນຄົນໄທເນາະ ຂ້ອຍພາລາວມາຕໍ່ປຶ້ມ ປຶ້ມລາວໝົດ ແລ້ວບາດນີ້ຂ້ອຍມາຈອດລົດຢູ່ບ່ອນຄົນພິການ ຂ້ອຍກໍບໍ່ທັນໄດ້ລົງລົດ ແລ້ວເຂົາເປີດປະຕູມາ ມີອ້າຍຄົນໜຶ່ງຍ່າງມາດ່າຂ້ອຍ ຊີ້ໜ້າປັບໆໆໆ ດ່າວ່າ ບໍ່ເບິ່ງບໍ່ບ່ອນຈອດລົດ ອັນນີ້ບ່ອນຈອດລົດຄົນພິການ ຈະອ່ານໜັງສືເປັນບໍ່ ແບບເວົ້າຂ້າມແອວຂ້າມແອວຫຍັງ ເວົ້າບັກຫຼາຍໆ. ຂ້ອຍວ່າ ເອົ້າ ມີຄົນພິການໄດ້ຢູ່ລົດນະ ເຫລອ ມີຈິງເຫລອ ໄມ່ເຊື່ອ. ຂ້ອຍວ່າຍ່າງມາເບິ່ງແມ່ນຢູ່ໃນລົດນີ້ ລາວນັ່ງຢູ່ໃນລົດນີ້ນະ ບໍ່ແມ່ນດອກວ່າຊັ້ນ ໄປຈອດບ່ອນອື່ນລົດ. ຂ້ອຍວ່າ ເອົ້າ ມີຄົນພິການແທ້ ຂ້ອຍວ່າ ບໍ່ເຊື່ອມາເບິ່ງແມ່ ຂ້ອຍຊິດຶງແຂນລາວມາເບິ່ງ. ບາດນີ້ເພິ່ນຍ່າງເຂົ້າບິກຊີ ປົບໄປບິກຊີ ບາດນີ້ເພິ່ນອອກມາ ຂ້ອຍກະຖ່າຍຄລິບ ຂ້ອຍຊັກ ຂ້ອຍຫຶນແຮງ ມາຊີ້ໜ້າດ່າພວກຂ້ອຍວ່າ ພວກຂ້ອຍບໍ່ມີການສຶກສາວ່າ ບ່ອນຈອດລົດຄົນພິການມັກງ່າຍ ວ່າຢາກຈອດຢູ່ໃສກະຈອດ ບໍ່ແມ່ນວ່າຄືຢູ່ລາວເດີ ບໍ່ແມ່ນຄືຢູ່ບ້ານຕົວເອງວ່າຊັ້ນ ເວົ້າໃຫ້ຂ້ອຍ ນີ້ນະ. ນ້າຂ້ອຍນີ້ນະ ລາວຍ່າງບໍ່ໄດ້ແທ້ນີ້ນະ ລາວພິການແທ້ນີ້ນະ ພາລາວມາຕໍ່ປຶ້ມ. ເຮົາຂໍອະນຸຍາດຖ່າຍເດີນາເຕ້ຍເດີ ມີຄົນໄທມາດ່າເຮົາເມື່ອກີ້ນີ້ນະ ເຮົາຈອດລົດຢູ່ນີ້ນະ ເຂົາເຈົ້າວ່າເຮົານີ້ບໍ່ມີການສຶກສາ ມາຈອດລົດຢູ່ບ່ອນຄົນພິການ ເຂົາເຈົ້າວ່າ ມາດ່າເຮົາບັກຫຼາຍ ວ່າຄົນແນມເບິ່ງໜ້າເຮົາທົ່ວເມືອງບິກຊີນີ້ ເຮົາກໍຈົນອາຍ. ເຮັດຈັ່ງໃດຊັ້ນນະ ມາກັບຄົນພິການ ບໍ່ໃຫ້ຂ້ອຍຈອດຢູ່ນີ້ ໃຫ້ຂ້ອຍໄປຈອດຢູ່ໃສ ມັນບໍ່ສະດວກເນາະ ຂ້ອຍຈຶ່ງຈອດຢູ່ນີ້ນະ. ໃຫ້ມັນເຫຼືອອົດເຫຼືອທົນແທ້ ກະໂພດກະເຫຼືອເດ້ ຂ້ອຍຍັງຈື່ໜ້າລາວໄດ້ຢູ່ນະ ບັດຂ້ອຍຊິຖ່າຍ ເຫັນໜ້າປົບຂ້ອຍ ບໍ່ເຫັນຊິເກັ່ງ ວ່ານາມີການສຶກສາວ່າຊັ້ນ ເປັນຮອດທ່ານໝໍພຸ້ນນະ ຄືບໍ່ມາຖາມຂ້ອຍແດ່ ຂ້ອຍຈອດລົດຢູ່ນີ້ ມີຄົນພິການບໍ່ຢູ່ໃນລົດ ຄືບໍ່ເວົ້າແບບນີ້ກັບຂ້ອຍແດ່ ເປັນຫຍັງຄືມາທັງໆໃສ່ຂ້ອຍເລີຍ ບໍ່ຖາມໜ້າຖາມຫຼັງ ມາຮອດແລ້ວໃສ່ຂ້ອຍລູກດຽວເລີຍ. ໂຄດບໍ່ພໍໃຈເລີຍ ຄົນແບບນີ້ແບບຮຽນສູງມາລາວ ບໍ່ມີມາລະຍາດຂະໜາດເລີຍ. ເອົາ ໂຮງໝໍເຂົາຈອດລົດບໍ່ພິການນີ້ນະ ລາວມາຮ້າຍມາດ່າພວກຂ້ອຍນີ້ນະ ເບິ່ງເອົາເດີ ໜ້າຕາລາວເປັນຈັ່ງໃດນີ້ນະ ເບິ່ງ ນີ້ ປ້າຍລົດລາວນີ້ ຊີ້ໜ້າມາແດ່ ຄືມັນກະໂພດກະເຫຼືອແທ້ ພໍ່ຂ້ອຍພິການຢູ່ລົດຫັ້ນນະ ຈະພາໄປໃສດຽວນີ້ນະຮະ ປົບເຮັດຫຍັງຄັນເກັ່ງຫັ້ນນະ ມາແມ່ ຢູ່ໃສລະ ໄປທາງໃດແຫຼະ ບໍ່ເຫັນຊິເກັ່ງ ຊີ້ໜ້າມານີ້ດູ ລາວເປັນໝໍຢູ່ໜອງຄາຍນະ ຂ້ອຍຈື່ລາວຢູ່ນີ້ນະ ບໍ່ເຫັນຊິເກັ່ງ ຄືມັນກະໂພດກະເຫຼືອແທ້ ມາດ່າພວກຂ້ອຍ ພວກຂ້ອຍຈອດລົດຢູ່ນີ້ນະ ຫ້ວຍ ໃຈຂຶ້ນໄດ໋ນີ້. ປະເດັນນີ້ທຸກຄົນວ່າໃຜຜິດໃຜຖືກທຸກຄົນ ເລື່ອງລາວມັນກໍຄື ມີຄົນລາວຄົນໜຶ່ງເນາະ ພາຍາດພີ່ນ້ອງນີ້ໄປຈ້ຳໜັງສື ຫຼືວ່າໄປຕໍ່ພາສປອດນີ້ແຫຼະ ເພາະວ່າມັນເບິດອາຍຸ ເຊິ່ງຍາດຂອງລາວນະເປັນຄົນພິການ ແລ້ວລະລາວໄປບິກຊີ ໄປບິກຊີຢູ່ຈັງຫວັດໜອງຄາຍນີ້ແຫຼະ ເຊິ່ງທີ່ຈອດຕອນນັ້ນມັນເຕັມ ລາວກໍເລີຍໄປຈອດບ່ອນຄົນພິການ ເຊິ່ງບ່ອນຄົນພິການນັ້ນກໍ ລາວກໍຄິດວ່າລາວຕ້ອງຈອດໄດ້ ເພາະວ່າໃນລົດນະມັນມີຄົນພິການຢູ່ ພໍລາວຈອດປຶບ ແລ້ວກໍມີຊາຍຄົນໜຶ່ງເຊິ່ງເປັນຄົນໄທນະ ບໍ່ໄດ້ຟັງໜ້າຟັງຫຼັງຫຍັງ ເຊິ່ງລາວເຫັນທະບຽນລົດເປັນຄົນລາວ ແລ້ວກໍຄົນທີ່ລົງມາຈາກລົດເປັນຄົນບໍ່ໄດ້ພິກົງພິການ ລາວກໍເລີຍມາດ່າມາຕໍ່ວ່າຢ່າງໃຫຍ່ຫຼວງເລີຍນະ ໂດຍທີ່ບໍ່ໄດ້ຖາມຕົ້ນປາຍສາເຫດວ່າຢູ່ຂ້າງໃນມີຄົນພິການຫຼືບໍ່ຫຍັງ ແລ້ວກໍເຮັດໃຫ້ຜູ້ຍິງຄົນນີ້ນີ້ບໍ່ພໍໃຈ ແລ້ວກໍຈຶ່ງໄດ້ມາອັດຄລິບຕອບໂຕ້ ແລ້ວກໍເວົ້າຕອບໂຕ້ລາວ ເຮົາກໍເລີຍໄດ້ເຫັນຄລິບທີ່ລາວໂພສລົງນີ້ ແລ້ວທຸກຄົນຄິດວ່າຜູ້ຊາຍຄົນນີ້ເຮັດຖືກບໍ່ ຫຼືວ່າລາວເຮັດບໍ່ຖືກ ແລ້ວກໍເຈົ້າຂອງລົດນີ້ເຮັດຖືກບໍ່ ຫຼືວ່າລາວເຮັດບໍ່ຖືກ ທຸກຄົນມີຄວາມຄິດເຫັນຈັ່ງໃດທຸກຄົນ?